5 ປີຂ້າງໜ້ານີ້ ພວກເຮົາຈະເຮັດໃຫ້ປະເທດລາວເຮົານີ້ເປັນສູນກາງການເຊື່ອມໂຍງດ້ານການຄ້າຄຳຂອງອະນຸພູມິພາກນີ້. ເຮົາຈະເອົາຄຳລາວນີ້ສູ່ຄຳໂລກ. ເຮົາຈະເຮັດໃຫ້ຄຳລາວນີ້ໄດ້ມາດຕະຖານ 99.99. ເຮົາຊິຫຼຸດຜ່ອນການນຳເຂົ້າເງິນຕາ ແຕ່ຈະພິມມັນຢູ່ໃນປະເທດເຮົານີ້ ກໍຄືແມ່ນການຜະລິດຄຳຂຶ້ນມາຢູ່ໃນແຜ່ນດິນລາວນີ້. ເອົາຄຳທີ່ຢູ່ໃຕ້ດິນ ເຊິ່ງວ່າມີຄຳສຳຮອງມະຫາສານ ທີ່ມີສຳຮອງນີ້ ມາຜະລິດເປັນຄຳທີ່ໄດ້ມາດຕະຖານ LBMA. ຄືທ່ານຮູ້ແລ້ວວ່າຄຳກ້ອນໜຶ່ງນີ້ ມັນບໍ່ແມ່ນຂາຍໄປເປັນໂດລາ, ບໍ່ແມ່ນຂາຍເປັນບາດເປັນຢວນ, ແຕ່ຂາຍເປັນໄດ້ທຸກສະກຸນ, ກໍແລກປ່ຽນໄດ້ເປັນທຸກສະກຸນເງິນ. ຄັນເຮັດຕາມລະບົບນິເວດໄດ້ 100 ສ່ວນ 100 ຫັ້ນ ປຽບສະເໝືອນວ່າຄົນລາວເຮົານີ້ພິມເງິນຕາຕ່າງປະເທດໄດ້ໃນແຜ່ນດິນລາວ. ແນ່ນອນມັນຈະຫຼຸດຜ່ອນການຂາດດຸນການຄ້າ, ເຮັດໃຫ້ເສດຖະກິດລາວມີຄວາມເຂັ້ມແຂງ, ເຕີບໃຫຍ່ຂະຫຍາຍໂຕ ແລະ ເຮັດໃຫ້ເງິນກີບລາວມີຄວາມແຂງຄ່າຂຶ້ນໃນອະນາຄົດ. ວິໄສທັດແທ້ໆ ເປັນເຄື່ອງມືໜຶ່ງຂອງລັດຖະບານໃນການສ້າງສະຖຽນລະພາບ ແລະ ກະຄ້ຳປະກັນເລື່ອງຄ່າເງິນກີບໃຫ້ເກີດຄຸນຄ່າທີ່ສຸດ. ພັກ ແລະ ລັດຖະບານເພິ່ນຈຶ່ງມີແນວທາງວ່າຢາກຫັນຊັບພະຍາກອນທີ່ມີຄຸນຄ່າຂອງປະເທດລາວເຂົ້າ ເພື່ອເປັນພື້ນຖານສຳຄັນໃນການພັດທະນາເສດຖະກິດການເງິນ, ກະດຶງເອົາສະພາບຄ່ອງຈາກອຸດສາຫະກຳ ຫຼືວ່າສະພາບຄ່ອງຂອງຄຳຢູ່ໃນລະບົບເສດຖະກິດລາວນີ້ ເຂົ້າມາລວມສູນ ເພື່ອເປັນຫຼັກປະກັນ ຄ້ຳປະກັນເສດຖະກິດການເງິນຫັ້ນ. ລັດຖະບານຈຶ່ງໄດ້ມີແນວທາງຄິດວ່າຢາກໃຫ້ສ້າງຕັ້ງທະນາຄານຄຳຂຶ້ນມາ ເພື່ອນຳໃຊ້ຊັບພະຍາກອນລາວໃຫ້ເກີດຄຸນຄ່າທີ່ສຸດ. ກະແມ່ນຖືວ່າທະນາຄານຄຳລາວນີ້ຖືວ່າໄດ້ໂອກາດ ກະຄືກຸ່ມບໍລິສັດ ພີເທວ ໂຮນດິງ ໄດ້ໂອກາດຈາກພັກ ແລະ ລັດຖະບານ ສ້າງຕັ້ງທະນາຄານຄຳລາວນີ້ຂຶ້ນ. ກະຄືພວກເຮົາໃນໄລຍະຕໍ່ໄປ ພວກເຮົາສ້າງໂຮງກັ່ນ ກັ່ນຄຳ ແລ້ວເອົາເຂົ້າລະບົບທະນາຄານ ຫຼືເອົາເຂົ້າຄັງເງິນແຫ່ງຊາດນີ້ ເຊິ່ງມັນຈະເຮັດໃຫ້ສະພາບລວມຂອງລະບົບເສດຖະກິດການເງິນນີ້ ສາມາດສະທ້ອນໄດ້ເຖິງໝາກຜົນ ແລະກະເຖິງຊັບພະຍາກອນທີ່ຢູ່ໃຕ້ດິນ ອອກມາສູ່ລະບົບເສດຖະກິດໄດ້ຢ່າງແທ້ຈິງ ເພື່ອຢັ້ງຢືນຖານະການຄັງໃຫ້ກັບລັດຖະບານ. ແຜນໃນຕໍ່ໜ້ານີ້ແມ່ນວ່າເຮົາຈະເອົາຄຳລາວນີ້ສູ່ຄຳໂລກ. ຈັ່ງຊັ້ນວ່າຂັ້ນຕອນທຳອິດແມ່ນວ່າເຮົາຈະເຮັດໃຫ້ຄຳລາວນີ້ໄດ້ມາດຕະຖານ 99.99 ກ້າວເຂົ້າສູ່ມາດຕະຖານ LBMA Standard ແລະ ໃນ 5 ປີຂ້າງໜ້ານີ້ ພວກເຮົາຈະເຮັດໃຫ້ປະເທດລາວເຮົານີ້ເປັນສູນກາງການເຊື່ອມໂຍງດ້ານການຄ້າຄຳຂອງອະນຸພູມິພາກນີ້. ດຽວນີ້ເຮົາອິມພອດເງິນຕາຕ່າງປະເທດເຂົ້າປະເທດລາວ, ເຮົາຊິຫຼຸດຜ່ອນການນຳເຂົ້າເງິນຕາ ແຕ່ຈະພິມມັນຢູ່ໃນປະເທດເຮົານີ້ ກໍຄືແມ່ນການຜະລິດຄຳຂຶ້ນມາຢູ່ໃນແຜ່ນດິນລາວນີ້. ຄືທ່ານຮູ້ແລ້ວວ່າຄຳກ້ອນໜຶ່ງນີ້ກໍແລກປ່ຽນໄດ້ເປັນທຸກສະກຸນເງິນ. ຈັ່ງຊັ້ນວ່າຄັນເຮັດຕາມລະບົບນິເວດໄດ້ 100 ສ່ວນ 100 ຫັ້ນ ປຽບສະເໝືອນວ່າຄົນລາວເຮົານີ້ພິມເງິນຕາຕ່າງປະເທດໄດ້ໃນແຜ່ນດິນລາວ. ແນ່ນອນມັນຈະຫຼຸດຜ່ອນການຂາດດຸນການຄ້າ, ເຮັດໃຫ້ເສດຖະກິດລາວມີຄວາມເຂັ້ມແຂງ, ເຕີບໃຫຍ່ຂະຫຍາຍໂຕ ແລະ ເຮັດໃຫ້ເງິນກີບລາວມີຄວາມແຂງຄ່າຂຶ້ນໃນອະນາຄົດ. ສ່ວນວ່າແຜນສະເພາະຂອງທະນາຄານນີ້ ພວກເຮົາຊິຂະຫຍາຍສາຂາທົ່ວປະເທດ, ຂະຫຍາຍສາຂາຕັ້ງແຕ່ເໜືອສຸດໃຕ້ຫັ້ນແຫຼະ, ແຕ່ວ່າກໍຈະບໍ່ໝາຍທຸກແຂວງ, ແຕ່ຈະເປັນແຂວງເສດຖະກິດສຳຄັນໆຂອງປະເທດນີ້ ເພື່ອເປັນຈຸດເຕົ້າໂຮມເອົາຄຳຈາກສັງຄົມເຂົ້າລະບົບ. ໃນ 1 ປີຜ່ານມານີ້ ຖືວ່າສັງຄົມໃຫ້ໂອກາດພວກເຮົາຫຼາຍ. ຮອດປັດຈຸບັນນີ້ແມ່ນພໍດີຄົບຮອບ 1 ປີເຕັມໆ ໃນວັນທີ 3 ເດືອນ 12 ປີ 2024 ແມ່ນພວກເຮົາເປີດເປັນທາງການ. ຮອດມື້ນີ້ແມ່ນ 1 ປີເຕັມໆ 365 ວັນ. ຖືວ່າພວກເຮົາສຳເລັດເລື່ອງພື້ນຖານໂຄງລ່າງດ້ານລະບົບການບໍລິຫານຈັດການທະນາຄານ, ຊອບແວບໍຕ່າງໆ, ແອັບພລິເຄຊັນຊື້ຂາຍອອນລາຍ, ການບໍລິຫານພະນັກງານອ້າຍນ້ອງທີ່ເປັນມືອາຊີບ ແມ່ນພວກເຮົາຄົບຖ້ວນເບິດ, ຈຶ່ງເຮັດໃຫ້ພວກເຮົານີ້ສາມາດເຂົ້າເຖິງລູກຄ້າໄດ້, ສາມາດໄດ້ບັນຊີຝາກນີ້ປະມານ 35 ພັນບັນຊີ. ປັດຈຸບັນນີ້ແມ່ນຍັງບໍ່ທັນໄດ້ເບິດປີເນາະ, ແຕ່ວ່າໄດ້ 35 ພັນບັນຊີ, ມີຄຳຝາກຢູ່ປະມານ 1 ໂຕນ. ອັນນີ້ແມ່ນວ່າຄວາມເຊື່ອໝັ້ນຂອງປະຊາຊົນ. ຫາກແມ່ນວ່າພວກເຮົາເອົາຄຳເຂົ້າມາໝູນວຽນຢູ່ໃນລະບົບ, ກໍປຽບສະເໝືອນທ່ານມາຊ່ວຍເຫຼືອທາງດ້ານເສດຖະກິດການເງິນຂອງລັດຖະບານ, ຄືຊ່ອຍປະເທດນັ້ນແຫຼະ. ແຕ່ວ່າທ່ານທ້ອນໂຮມຄຳ, ມັນກໍສະທ້ອນໃຫ້ທ່ານເຫັນວ່າທ່ານຖືຄອງຄວາມໝັ້ນຄົງໃນໄລຍະຍາວ ແລ້ວກໍຍັງປອດໄພຕໍ່ທ່ານອີກ. ຄັນເອົາຄຳໄວ້ຢູ່ໃນເຮືອນນີ້ ບໍ່ໄດ້ດອກເບ້ຍ, ບໍ່ຊ່ອຍລະບົບເສດຖະກິດ ແລ້ວກໍຍັງມີຄວາມສ່ຽງອີກຕໍ່ໂຕເອງ ແລ້ວກໍຄອບຄົວນະ. ຈັ່ງຊັ້ນຢາກຂໍຂອບໃຈທາງບັນດາລູກຄ້າ 35 ພັນບັນຊີເນາະ, 35 ພັນຄົນທີ່ມາໃຊ້ບໍລິການຜ່ານມາ, ແລ້ວກໍຂອບໃຈພັກ ແລະ ລັດຖະບານທີ່ໃຫ້ໂອກາດຂອງພວກເຮົານີ້ໄດ້ເຮັດວຽກພາລະກິດສຳຄັນໃນການສ້າງທະນາຄານຄຳ ເພື່ອເປັນບ່ອນສະທ້ອນສະຖານະທາງດ້ານການຄັງຂອງລັດຖະບານ, ທ້ອນໂຮມເອົາຄວາມຮັ່ງມີ ຫຼືວ່າຊັບພະຍາກອນທີ່ມີໃນປະເທດນີ້ໃຫ້ມາເກີດຄຸນຄ່າທີ່ສຸດຕໍ່ລະບົບເສດຖະກິດ, ຕໍ່ປະຊາຊົນລາວ, ຕໍ່ປະເທດຊາດເຮົານີ້. ຂ້າພະເຈົ້າກໍຂໍຝາກໃຫ້ທຸກຄົນໃຫ້ໂອກາດຂອງພວກເຮົາເຂົ້າເຖິງພວກທ່ານ. ເຈົ້າ ຂອບໃຈຫຼາຍ.